ານປະເທດ ຕ້ອນຮັບສົມເດັດພະເທບພະລັດລາຊະສຸດາ ສະຫຍາມບໍລົມລາຊະກຸມາຣີ. ໂດຍອີງຕາມຂ່າວສານຈາກປະເທດລາວລາຍງານໃຫ້ຮູ້ວ່າ ໃນວັນທີ 22 ເມສາ 2025 ນີ້, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາ ສະຫຍາມບໍລົມລາຊະກຸມາຣີແຫ່ງລາຊະອານາຈັກໄທ ກົມສົມເດັດພະເທບ ໃນໂອກາດເດີນທາງມາຢ້ຽມຢາມ ສປປ ລາວ ໃນລະຫວ່າງວັນທີ 21 ຫາ 24 ເມສາ 2025 ນີ້. ໃນໂອກາດນີ້, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການສະເດັດມາຢ້ຽມຢາມ ສປປ ລາວ ຂອງກົມສົມເດັດພະເທບໃນແຕ່ລະຄັ້ງ, ລວມທັງໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນທີ່ສຸດ ເພາະໄດ້ປະກອບສ່ວນອັນສຳຄັນເຂົ້າໃນການສົ່ງເສີມມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດ ແລະ ປະຊາຊົນສອງຊາດ ລາວ-ໄທ, ໄທ-ລາວ ໃຫ້ນັບມື້ນັບເລິກເຊິ່ງ ແລະ ແໜ້ນແຟ້ນຍິ່ງໆຂຶ້ນໄປເລື້ອຍໆ. ທັງຍັງເປັນການຢ້ຽມຢາມທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດແຫ່ງການພົວພັນລະຫວ່າງສອງປະເທດ, ເພາະເປັນປີຄົບຮອບ 75 ປີແຫ່ງການສ້າງຕັ້ງສາຍພົວພັນການທູດຂອງສອງປະເທດ ລາວ-ໄທ ແລະ ຍັງເປັນປີມະຫາມົງຄົນ ວັນຄ້າຍວັນພະລາຊະສົມພົບຂອງກົມສົມເດັດພະເທບຄົບຮອບ 70 ພັນສາ ທີ່ຫາກໍຜ່ານພົ້ນໄປເມື່ອບໍ່ດົນມານີ້ 2 ເມສາ 1955 ເຖິງ 2 ເມສາ 2025 ຊຶ່ງທ່ານ ທອງລຸນ ສີສຸລິດ ກໍໄດ້ຖືໂອກາດນີ້ ຖວາຍພະພອນໄຊຍະມົງຄົນ ວັນຄ້າຍວັນພະລາຊະສົມພົບແດ່ກົມສົມເດັດພະເທບ. ພ້ອມນີ້, ທ່ານ ທອງລຸນ ສີສຸລິດ ຍັງໄດ້ຝາກຄວາມຢ້ຽມຢາມຖາມຂ່າວເຖິງພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ, ພະລາຊິນີ ແລະ ພະບໍລົມວົງສານຸວົງທຸກພະອົງ, ພ້ອມທັງສົ່ງຄຳເຊື້ອເຊີນພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ພະລາຊິນີ ສະເດັດເປັນປະທານຮ່ວມໃນພິທີເປີດນຳໃຊ້ຂົວມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ ບຶງການ ໃນທ້າຍປີນີ້ ແລະ ຖືໂອກາດສະເດັດຢ້ຽມຢາມທາງລັດຖະກິດທີ່ ສປປ ລາວ ເພື່ອເປັນສິລິມົງຄົນໃຫ້ແກ່ການພົວພັນ ແລະ ຮ່ວມມືລະຫວ່າງ ສປປ ລາວ ແລະ ລາຊະອານາຈັກໄທ, ທັງເປັນການສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດຄົບຮອບ 75 ປີ ໃນປີ 2025 ນີ້. ໃນໂອກາດດັ່ງກ່າວ, ທ່ານ ທອງລຸນ ສີສຸລິດ ໄດ້ຕາງໜ້າໃຫ້ລັດຖະບານ ກໍຄືປະຊາຊົນລາວ ສະແດງຄວາມຂອບໃຈເປັນຢ່າງຍິ່ງທີ່ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ, ລວມທັງກົມສົມເດັດພະເທບ, ນາຍົກລັດຖະມົນຕີ ແລະ ການນຳທ່ານອື່ນໆ ທີ່ໄດ້ສົ່ງສານສະແດງຄວາມເສົ້າສະຫຼົດໃຈຕໍ່ການຈາກໄປຢ່າງບໍ່ມີວັນກັບຄືນມາຂອງທ່ານພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ອະດີດປະທານປະເທດແຫ່ງ ສປປ ລາວ, ພ້ອມທັງໄດ້ສົ່ງຜູ້ຕາງໜ້າລັດຖະບານແຫ່ງລາຊະອານາຈັກໄທມາໄວ້ອາໄລ ແລະ ຮ່ວມພິທີຊາປະນະກິດ. ນອກນີ້ຍັງໄດ້ສະແດງຄວາມເຫັນໃຈຕໍ່ເຫດແຜ່ນດິນໄຫວຢູ່ລາຊະອານາຈັກໄທໃນວັນທີ 28 ມີນາ 2025 ຜ່ານມາ, ຊຶ່ງໄດ້ເຮັດໃຫ້ມີຜູ້ໄດ້ຮັບບາດເຈັບ ແລະ ເສຍຊີວິດ, ສູນຫາຍ ແລະ ຊັບສິນຂອງປະຊາຊົນ ແລະ ພື້ນຖານໂຄງລ່າງຈຳນວນໜຶ່ງໄດ້ຮັບຄວາມເສຍຫາຍ. ທ່ານປະທານປະເທດແຫ່ງ ສປປ ລາວ ໄດ້ຕີລາຄາສູງຕໍ່ການພົວພັນ ແລະ ຮ່ວມມືລາວ-ໄທ ທີ່ໄດ້ມີການຜັນຂະຫຍາຍ ແລະ ເຕີບໃຫຍ່ຂະຫຍາຍຕົວຕະຫຼອດໄລຍະ 75 ປີທີ່ຜ່ານມາ, ຊຶ່ງກວມເອົາທຸກຂົງເຂດວຽກງານ ຜ່ານກົນໄກການຮ່ວມມືຕ່າງໆ, ນັບແຕ່ຂັ້ນສູນກາງລົງຮອດທ້ອງຖິ່ນ. ພ້ອມທັງໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວ ກໍຄືໃນນາມສ່ວນຕົວ ສະແດງຄວາມຂອບໃຈຢ່າງສູງຕໍ່ບັນດາໂຄງການອັນເນື່ອງມາຈາກພະລາຊະດຳລິຂອງບັນດາພະບໍລົມວົງສານຸວົງແຫ່ງລາຊະອານາຈັກໄທທຸກພະອົງ, ໂດຍສະເພາະໂຄງການຂອງກົມສົມເດັດພະເທບ ທີ່ຖືວ່າເປັນການຮ່ວມມືທີ່ດີ ມີປະໂຫຍດສູງ, ນຳເອົາຜົນປະໂຫຍດ ແລະ ບົດຮຽນຜົນສຳເລັດຕົວຈິງໃນການພັດທະນາໃຫ້ແກ່ ສປປ ລາວ ເປັນຕົ້ນແມ່ນ ການພັດທະນາທາງດ້ານກະສິກຳ, ການສຶກສາ, ສາທາລະນະສຸກ, ສິ່ງແວດລ້ອມ, ພື້ນຖານໂຄງລ່າງຕ່າງໆ, ເຕັກໂນໂລຊີ ແລະ ອື່ນໆ. ໃນໂອກາດດຽວກັນ, ກົມສົມເດັດພະເທບກໍໄດ້ສະແດງຄວາມປີຕິຍິນດີຕໍ່ການຕ້ອນຮັບອັນອົບອຸ່ນໃນຄັ້ງນີ້ ແລະ ຮູ້ສຶກດີໃຈເປັນຢ່າງຍິ່ງທີ່ໄດ້ສະເດັດມາຢ້ຽມຢາມ ສປປ ລາວ ອີກຄັ້ງ, ພ້ອມທັງໄດ້ສະແດງຄວາມຊົມເຊີຍທີ່ເຫັນວ່າ ສປປ ລາວ ໄດ້ຮັບການພັດທະນາຢ່າງຕໍ່ເນື່ອງ, ສະແດງຄວາມເຫັນດີເປັນເອກະພາບຕໍ່ການຕີລາຄາການພົວພັນຮ່ວມມືລະຫວ່າງໄທ-ລາວ ຂອງທ່ານປະທານປະເທດ ທອງລຸນ ສີສຸລິດ ແລະ ຍັງໄດ້ສະແດງຄວາມໝາຍໝັ້ນວ່າ ຈະສືບຕໍ່ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອແກ່ ສປປ ລາວ ເພື່ອປະກອບສ່ວນເຂົ້າໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືຖານບ້ານໃກ້ເຮືອນຄຽງທີ່ດີ ທີ່ມີມາແຕ່ດົນນານ ກໍຄືການເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງລະຫວ່າງລາຊະອານາຈັກໄທ ແລະ ສປປ ລາວ ໃຫ້ໄດ້ຮັບການພັດທະນາ ແລະ ຈະເລີນງອກງາມຍິ່ງໆຂຶ້ນ. ໃນຕອນຄ່ຳຂອງວັນດຽວກັນ, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ຈັດພິທີບາສີສູ່ຂວັນ ແລະ ງານລ້ຽງຕ້ອນຮັບເປັນກຽດໃຫ້ແກ່ສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາສະຫຍາມບໍລົມລາຊະກຸມາຣີ ແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ດ້ວຍບັນຍາກາດອັນດີແຫ່ງໄມຕີຈິດມິດຕະພາບອັນອົບອຸ່ນ. ໃນມື້ດຽວກັນ, ລາວ-ໄທ ຮ່ວມຈັດກອງປະຊຸມວິຊາການທາງດ້ານການແພດ ແລະ ສາທາລະນະສຸກ. ຄປລ ກອງປະຊຸມວິຊາການທາງດ້ານການແພດ ແລະ ສາທາລະນະສຸກ ພາຍໃຕ້ຫົວຂໍ້ ການສົ່ງເສີມສຸຂະພາບທີ່ດີໃນອະນາຄົດ ໄດ້ຈັດຂຶ້ນໃນວັນທີ 22 ເມສາ 2025 ຢູ່ນະຄອນຫຼວງວຽງຈັນ ໃນໂອກາດສະເຫຼີມສະຫຼອງຄົບຮອບ 25 ປີ ແຫ່ງການຮ່ວມມືລາວ-ໄທ ທາງດ້ານການພັດທະນາບຸກຄະລາກອນທາງການແພດ ແລະ ສາທາລະນະສຸກ. ໃຫ້ກຽດເຂົ້າຮ່ວມເປັນປະທານຂອງສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາສະຫຍາມບໍລົມລາຊະກຸມາຣີ ແຫ່ງລາຊະອານາຈັກໄທ. ມີທ່ານ ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ພ້ອມດ້ວຍວິຊາການ ແລະ ຊ່ຽວຊານທາງດ້ານການວິໄຈ ຈາກກະຊວງສາທາລະນະສຸກ ແລະ ມະຫາວິທະຍາໄລວິທະຍາສາດສຸຂະພາບຂອງ ສປປ ລາວ, ຄະນະຜູ້ບໍລິຫານ, ອາຈານຈາກມະຫາວິທະຍາໄລມະຫິດົນ ແລະ ສະຖາບັນພະບໍລົມລາຊະຊະນົກແຫ່ງລາຊະອານາຈັກໄທເຂົ້າຮ່ວມ. ທ່ານ ບຸນແຝງ ພູມມະໄລສິດ ໄດ້ໃຫ້ຮູ້ວ່າ ກອງປະຊຸມໃນຄັ້ງນີ້ ຈັດຂຶ້ນເນື່ອງໃນໂອກາດສະເຫຼີມສະຫຼອງຄົບຮອບ 25 ປີ ແຫ່ງການຮ່ວມມືລາວ-ໄທ ທາງດ້ານການພັດທະນາບຸກຄະລາກອນທາງການແພດ ແລະ ສາທາລະນະສຸກ ທີ່ສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາສະຫຍາມບໍລົມລາຊະກຸມາຣີ ໄດ້ມີແນວຄວາມຄິດລິເລີ່ມໃນການສົ່ງເສີມຝຶກອົບຮົມທາງດ້ານເຕັກນິກການແພດ ແລະ ສາທາລະນະສຸກ ໃຫ້ແກ່ບຸກຄະລາກອນການແພດ ແລະ ສາທາລະນະສຸກຂອງ ສປປ ລາວ ນັບຕັ້ງແຕ່ປີ 2000 ເປັນຕົ້ນມາ. ປັດຈຸບັນ ສປປ ລາວ ມີບຸກຄະລາກອນທາງດ້ານສາທາລະນະສຸກກວມທົ່ວທຸກແຂວງໃນຂອບເຂດທົ່ວປະເທດ ທີ່ເຄີຍໄດ້ຜ່ານການຝຶກອົບຮົມພາຍໃຕ້ໂຄງການພະລາຊະດຳລິຂອງກົມສົມເດັດພະເທບ, ເຊິ່ງລວມມີທັງໝົດ 1,170 ກວ່າຄົນ. ປັດຈຸບັນແມ່ນຮຸ່ນທີ 27. ກອງປະຊຸມໃນຄັ້ງນີ້ໄດ້ຈັດໃຫ້ມີເວທີສົນທະນາພິເສດ ກ່ຽວກັບການພັດທະນາຄົນ ເພື່ອການພັດທະນາວຽກແບບຍືນຍົງ, ມີການບັນຍາຍສົນທະນາແບບໂຕະມົນ, ນຳສະເໜີຜົນງານວິຊາການຂອງຜູ້ທີ່ຜ່ານການຝຶກອົບຮົມພາຍໃຕ້ໂຄງການຮ່ວມມືດັ່ງກ່າວ ແລະ ວາງສະແດງຜົນງານທາງດ້ານວິຊາການ, ເຊິ່ງເປັນເວທີທີ່ສະແດງໃຫ້ເຫັນເຖິງການຮ່ວມມືຢ່າງໃກ້ຊິດສະໜິດແໜ້ນ, ທັງເປັນເວທີນຳສະເໜີຜົນງານທາງດ້ານວິຊາການ ເພື່ອແລກປ່ຽນປະສົບການຕ່າງໆທີ່ໄດ້ຮ່ຳຮຽນ, ເພື່ອມາຖ່າຍທອດໃຫ້ແກ່ຜູ້ເຂົ້າຮ່ວມໄດ້ເຫັນເຖິງຄວາມສຳຄັນຂອງການພັດທະນາຕົນເອງທາງດ້ານການເບິ່ງແຍງສຸຂະພາບທີ່ມີຄວາມສຳຄັນ ແລະ ຍືນຍົງ. ໂອກາດນີ້, ສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດ ຣາຊສຸດາ ສະຫຍາມບໍລົມລາຊະກຸມາລີ ໄດ້ຕີລາຄາສູງຕໍ່ຜົນສຳເລັດຂອງການຮ່ວມມືທາງດ້ານການພັດທະນາບຸກຄະລາກອນທາງການແພດ ແລະ ສາທາລະນະສຸກ ລະຫວ່າງສອງປະເທດ ໄທ ແລະ ລາວ ໃນໄລຍະທີ່ຜ່ານມາ, ເຊິ່ງເປັນການປະກອບສ່ວນເຮັດໃຫ້ປະຊາຊົນມີສຸຂະພາບທີ່ດີ, ທັງເປັນການປະກອບສ່ວນເຂົ້າໃນການພັດທະນາປະເທດຊາດໃຫ້ມີຄວາມເຂັ້ມແຂງ, ປະຊາຊົນມີພະລານາໄມທີ່ສົມບູນ, ເຊິ່ງກອງປະຊຸມໃນຄັ້ງນີ້ຈະເປັນສ່ວນໜຶ່ງໃນການພັດທະນາບຸກຄະລາກອນທາງການແພດ ແລະ ສາທາລະນະສຸກຂອງ ສປປ ລາວ ໄດ້ມີໂອກາດໄດ້ແລກປ່ຽນຄວາມຮູ້, ບົດຮຽນ ແລະ ປະສົບການກັບຜູ້ຊ່ຽວຊານສະເພາະທາງ ແລະ ອື່ນໆ. ພ້ອມນີ້, ສົມເດັດພະນິດຖາທິລາດເຈົ້າ ກົມສົມເດັດພະເທບພະລັດ ຣາຊສຸດາ ສະຫຍາມບໍລົມລາຊະກຸມາລີ ຍັງໄດ້ສະແດງຄວາມຫວັງວ່າ ບຸກຄະລາກອນທາງການແພດໄທ-ລາວ ຈະສືບຕໍ່ຮ່ວມມືກັນຢ່າງຕໍ່ເນື່ອງ ເພື່ອບັນລຸເປົ້າໝາຍການພັດທະນາທີ່ຍືນຍົງ ແລະ ພ້ອມທີ່ຈະຮ່ວມມືເພື່ອຮັບມືກັບພະຍາດທີ່ອາດຈະເກີດຂຶ້ນໃໝ່ ແລະ ໄພພິບັດທີ່ອາດຈະເກີດຂຶ້ນໃນອະນາຄົດ ເພື່ອສຸຂະພາບທີ່ດີຂອງປະຊາຊົນຂອງສອງປະເທດ.